Good morning ຍ່າງປ່າແຕ່ເຊົ້າເລີຍ ຢູ່ປາກຊ່ອງ ໄປ. ເມື່ອຍບໍ່? ເອົາຈີໂນ່ຄືຊິໜັກເນາະ. ສູ້ໆ ບໍ່ເຖິງຂະໜາດນັ້ນເນາະ. ໂອເຄ ກຳລັງມ່ວນ ກຳລັງມ່ວນ ຍັງຍິ້ມໄດ້ຕອນນີ້ນະ. ມາ ຜູ້ສາວຄົນດຽວ ສາວງາມຄົນດຽວ. ແມ່ນເນາະ ງາມທີ່ສຸດໃນນີ້ເລີຍ. ຈີໂນ່ເຄີຍມາບໍ່? ນີ້ຄັ້ງແລກບໍ່ນີ້? ຄັ້ງແລກ ຄັ້ງແລກ. ແຕ່ເຄີຍມາຄັ້ງທີສອງອັນນີ້ ຈື່ລະ. ໄປ. ຖອດເສື້ອລະ. ສາເຫດທີ່ເພິ່ນເອີ້ນວ່າລານໃຫຍ່ ມັນຈະເປັນ ເປັນລານ ເປັນລານ ລານກວ້າງໆ. ໂອເຄ ພວກເຮົາຈະຂຶ້ນໄປດ່ານໃຫຍ່ ຢູ່ອັນພູພຽງບໍລິເວນພຸ້ນໃດ໋. ເຮົາຕື່ນຈັກໂມງກ່ອນ? 4 ໂມງເຊົ້າ. ຜູ້ໃດໄດ້ນອນຫຼາຍທີ່ສຸດ? ບໍ່ມີໃຜເລີຍ. ເປັນຫຍັງຈຶ່ງບໍ່ໄດ້ນອນ? ເມື່ອຄືນນີ້ເກີດຫຍັງຂຶ້ນ? ຟ້າຮ້ອງ ຝົນຕົກ. ຟ້າຮ້ອງສຽງດັງທີ່ສຸດ. ແມ່ນ. ຟ້າຮ້ອງ ຟ້າແມບ ນອນບໍ່ຫຼັບ. ເປັນໂຮມສະເຕເນາະ. ເປັນໂຮມສະເຕ ມາຢູ່ໂຮມສະເຕ ໂຮມສະເຕບຸນຍົງ. ແມ່ນ. ຄືຊິມາໄດ້ປະມານ 25% ນີ້ແຫຼະ. ແມ່ນ. ຕອນນີ້ຍັງອີກຍາວໄກ ຍັງອີກຍາວ. ເຮົາຈະມາເບິ່ງສະຖານທີ່ເພື່ອຖ່າຍທຳສາກໜຶ່ງຂອງຮູບເງົາລູມິນັສຂອງເຮົາເນາະ. ໂອເຄ ໄປນຳກັນເລີຍ ໄປນຳກັນເລີຍ Let's go. ອານິຕາວ່າຍັງໄຫວ. ດຽວມັນປຽກແລ້ວຊິຢູ່ຍາກ. ອໍ ມັນເຢັນໆເລີຍ. ສຸດຍອດ ແຕ່ຕອນນີ້ແບບແນມບໍ່ເຫັນຫຍັງເລີຍ ຂາວໄປໝົດເລີຍ ໝອກເຕັມເລີຍ. ແມ່ນ ຄືເຮົາລອຍຢູ່ເທິງຟ້າເລີຍ. ຕອນນີ້ເຮົາກະຈະຍ່າງກັບ. ແມ່ນ. ແຕ່ວ່າໄດ້ວຽກແລ້ວເນາະ ອານິຕາເນາະ. ແມ່ນແລ້ວ ແລ້ວ ເຮົາໄດ້ມາເບິ່ງສະຖານທີ່ ບັນຍາກາດງາມໆແບບນີ້. ແມ່ນ. ອານິຕາເວົ້າມື້ກີ້ວ່ານະ ຄືບໍ່ແມ່ນ ຄືບໍ່ແມ່ນຄວາມຈິງ ຄືບໍ່ແມ່ນຄວາມຈິງ. ແມ່ນ. ຄືຢູ່ໃນຄວາມຝັນອີ່ຫຼີໄດ໋ ເພາະວ່າ ແມ່ນ ຢູ່ດີໆ ພໍດີເຮົາບລັອກຊັອດແລ້ວ ເຮົາອັນເບິ່ງມຸມເບິ່ງຫຍັງຕ່າງໆ ແລ້ວ ແລ້ວໝອກຕົວນີ້ຈະເຂົ້າມາເລີຍ. ແມ່ນ. ແລ້ວຕອນນີ້ເຮົາແນມບໍ່ເຫັນໄກເລີຍຈັ່ງຊີ້ນະ ຄືແບບ ຄືຢູ່ໃນຝັນ. ຄືຢູ່ໃນຝັນ. ມື້ຖ່າຍແທ້ ອ້າຍຄິດວ່າຖ້າໄດ້ບັນຍາກາດແນວນີ້ກໍຈະອີກແບບໜຶ່ງໄດ໋. ແມ່ນ ແຕ່ມັກສະຖານທີ່ນີ້ແຮງ ຕ້ອງໄດ້ມາຖ່າຍທຳແລ້ວ. ແມ່ນ ແລ້ວກໍຢ່າລືມຕິດຕາມພວກເຮົາເດີ. ເຫັນດີນຳນະ ຕິດຕາມພວກເຮົາເດີ. ໂອເຄ.